ອີ່ສົ້ມເຮັດກິນຫຍັງຫວາ ຄືຫອມແທ້ຫວາ? ຍັງແຕ່ຂາວງິ້ວເຮົາຫັ້ນແຫຼະພີ່ນ້ອງ. ສະບາຍດີເດີ ສະບາຍດີຍາມເຊົ້າພີ່ນ້ອງ. ສວຍແລ້ວ ຕອນນີ້ 8 ໂມງຍັງ 7 ໂມງເຄິ່ງ 8 ໂມງຍັງ. ມື້ວານນີ້ຈັດການກັບອັນນີ້ພີ່ນ້ອງ ກໍເລີຍບໍ່ໄດ້ຖ່າຍຄລິບ. ເອົາເຮືອນລົດໄປປະເຮືອນພໍ່ໃຫຍ່ຂຽວ ເອົາແຕ່ຫົວລົດມັນນີ້ມາໄວ້ນີ້ ແລະກະຍ້າຍຕູ້ຊັກຜ້າລົງມາລຸ່ມພີ່ນ້ອງ ເປັນຄວາມຝັນຂອງເຮົາເລີຍ. ທາງໜ້າກະເຮັດຂາ ໂອ້ຍ ລອຍແລ້ວເອີຍ ທາງເທິງນະ ເຮັດບ່ອນຕັ້ງເຂງເຄື່ອງບາດນີ້. ອັນນີ້ກະບ່ອນງອຍຕູ້ຊັກຜ້າ ເຮັດໄປແລ້ວມື້ກີ້ນີ້ພີ່ນ້ອງ. ສວຍແລ້ວຍັງບໍ່ໄດ້ກິນເຂົ້າ ຄ້າງໝໍ້ຖ້າຕົ້ມໄກ່ຢູ່ມື້ນີ້. ຂານັ້ນບັດເຊວບາດນີ້ ສະມາເຊບັດຂາເຈົ້າແທ້. ຝົນພະພີ່ນ້ອງ ຝົນພະກະຢ່າມັນ ຜົວບໍ່ຢາກໃຫ້ເອົາລົງ ແລ້ວມັນຖືກແດດຖືກຫຍັງວ່າຊັ້ນ. ຢາກໄດ້ຫ້ອງນ້ຳ ຄັນໄດ້ຫ້ອງນ້ຳຢູ່ພີ້ ແລ້ວກະມຸງກາຍຫ້ອງນ້ຳອອກມາເປັນຫ້ອງ ຫ້ອງໜຶ່ງເດ້ ໄວ້ຊັກເຄື່ອງ ໄວ້ຕາກເຄື່ອງນະພີ່ນ້ອງ ຄືຊິໂອເຄເລີຍ ຄວາມຝັນ. ໄດ້ແຕ່ຝັນ ລົມໆແລ້ງໆ ຈັກປີມາແລ້ວຍັງບໍ່ໄດ້ຢູ່. ບ່ອນຕັ້ງເຄື່ອງພີ່ນ້ອງນະກະ ເອົາເຂງນີ້ຂຶ້ນໄປຕັ້ງໃສ່ ໜ້າບ້ານກະຊິກວ້າງແດ່ບາດນີ້ ກະຊິຖູໜ້າບ້ານໄວ້. ອັນນີ້ລາງເທື່ອແຂກຄົນມາກະຄາຕູ້ຊັກຜ້າ ນອນກະຄາຕູ້ຊັກຜ້າ ຂັບເຄື່ອນເຄື່ອນຍ້າຍ. ແຕ່ກີ້ນະບໍ່ມີຕີນມັນ ເລີຍເອົາມາບໍ່ໄດ້ ບາດນີ້ອັນໄດ້ຕີນມັນແຕ່ເຫິງແລ້ວກະເລີຍຂັບເຄື່ອນມາເລື້ອຍໆ ພີ່ນ້ອງ. ຖ້າກິນແກງໄກ່ໃສ່ປີ ນ້ຳໂພດສອງເທື່ອແຫຼະ ນ້ຳອັນນັ້ນສອງເທື່ອແຫຼະ ບໍ່ຈ່ອຍຍັງຄາເຮັດອັນນີ້ໃຫ້. ແກງໜໍ່ໄມ້ຕາວານໄດ໋ພີ່ນ້ອງ ຫາກະໄດ້ລົງຄລິບປອກໜໍ່ໄມ້. ໂດຍ ສະບາຍດີປ້າລຸງ ເຮັດແນວໃດ ຄັນຢາກກິນຂະໜົມ. ໂອ້ຍ ເຮັດອີ່ຫຍັງຫັ້ນນະ? ບໍ່ສະບາຍພີ່ນ້ອງ ຄໍຂຶ້ນ. ເຮັດດູຫາເນາະ ເຮັດດູນະ ເຮັດໃໝ່ດູນະ ເຮັດແນວໃດ? ປິ່ນມາຫາແມ່ພີ້. ຂຸນເດ້ ຂຸນເດ້ ຄັນແຂ້ວເດ້ ອອກ. ນີ້ແມ່ເບິ່ງພໍ່ເຫັນ ເຫັນ. ສັ່ນເດ້ ເອົາລົງມາຈາກເຮືອນເປັນທີ່ຮຽບຮ້ອຍແລ້ວເດ້ພີ່ນ້ອງ. ອັນນັ້ນກະບ່ອນຕັ້ງເຄື່ອງ ເບິ່ງ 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 ຢ່າໄປ ນຳມາສະຄາເຊເທີຍ ຫາແນວຄ້ຳກະບໍ່ມີບາດນີ້. ສອບຖ່ານກະເອົາອອກຕອນນີ້ນະພີ່ນ້ອງ ຝົນຕົກແດດອອກ ຜົວນະບໍ່ຢາກເອົາລົງມາ. ນີ້ ນີ້ ນີ້ພີ່ນ້ອງນີ້ ບ່ອນຕັ້ງເຄັ່ງເຄື່ອງໃຫ້ມັນສູງຂຶ້ນວິດດິນຊິຊະ ເຮັດໄປເລື້ອຍໆ ພີ່ນ້ອງ. ນີ້ເດ້ ຄືຢູ່ບໍ່ພີ່ນ້ອງ? ຄືຢູ່ບໍ່? ຊິໄປຕັ້ງຂ້າງຕູ້ຊັກຜ້າຫັ້ນ. ປະໄປເບິ່ງທາງໜ້າ ກວ້າງສ່ຳໃດບາດນີ້. ປະ ຊິຖູເຮືອນຖູຊານ ຊິເຮັດນຳເຮືອນມື້ນີ້. ເສື່ອກະຍັງບໍ່ແລ້ວ ພັບດຽວນີ້ ນີ້ຍັງພັບດຽວນີ້ ງິ້ວບໍ່ມີນີ້. ເບິດແລ້ວຈະຊອກຫາງິ້ວໃສ່. ສີນີ້ກະງາມໄດ໋ພີ່ນ້ອງ ນີ້ເຄືອໃຫຍ່ສ່ຳເກົ່າ. ໂອ້ຍ ສະເພາະຈັ່ງເປືອງງິ້ວ. ສີນີ້ງາມ ສີແດງບໍ່ຢາກງາມ ມັນອັນ ຫາກຜົວມັກ ຜົວມັກ. ອອກມານີ້ມັນກະສະຫວາດສະເຫວີຍພີ່ນ້ອງ. ກະໂລນນີ້ມັນເຫຼືອໜ້າບ້ານ ມັນເຫຼືອເອົາໄວ້ນີ້. ຍັງຊິເຄຍບ່ອນກະໂລອີກນີ້ພີ່ນ້ອງ. ຍັງບໍ່ມີບ່ອນໄວ້ແຫຼະກະໂລນີ້ ຍັງບັກຫຼາຍນະ. ຄັນມັນໃສ່ຫ້ອງນ້ຳໄດ້ກະເລີຍວ່າ ມັນກໍກັນຫຍາບຢູ່ໃດ໋ ມັນຫາກບໍ່ເຖິງກັນຫຍາບວ່າຊິເປັນກະໂຫຼອັນຫ້ອງນ້ຳໄດ້ເດ້ພີ່ນ້ອງ ມັນກໍລື່ນໆຢູ່. ບ່າວຈ້ອຍວ່າບໍ່ຢາກຊື້ກະໂຫຼຫຼາຍເທື່ອ ແລ້ວເພິ່ນວ່າຢາກໃສ່ຫ້ອງນ້ຳເລີຍ ຄັນເອົາໄວ້ໃສ່ຫ້ອງນ້ຳວ່າຊັ້ນ. ພັງໄປ ຄັນມັນຊິເປັນຕາພີ່ນ້ອງ ຄັນບໍ່ເປັນຕາກະ ຈັກຊິວ່າແນວໃດແຫຼະ ເພື່ອບໍ່ຢາກເສຍງົບຫຼາຍເທື່ອ ກະຢ້ານໄດ້ໃສ່ຫ້ອງນ້ຳຢູ່. ມັນກະກັນຫຍາບໜ້ອຍໜຶ່ງພີ່ນ້ອງ ສ່ຳໜ້າບ້ານເນາະ ກະໂຫຼໜ້າບ້ານກັບກະໂຫຼຫ້ອງນ້ຳ ບໍ່ຮູ້ມັນກັນຫຍາບສ່ຳກັນຫຼືບໍ່. ກວ້າງ ຊິຖູ ບາດນີ້ຊິຖູ ຍັງແຕ່ບ່ອນໄວ້ກະໂຫຼ ເອົາກະໂຫຼອອກໄປນີ້ກະກວ້າງເລີຍພີ່ນ້ອງ. ອັນນີ້ຕູ້ຍິງແມ່ເດີນີ້ ຕູ້ເສື້ອຜ້າຍິງແມ່ ເອົາຂຶ້ນມາໄວ້ຢູ່ພີ້ ມັນສັບປະລັງເຄເບິດແຫຼະ ເພິ່ນເອົາໄວ້ໃນໜ້າບ້ານນະ ມັນໄກ່ກາຂຶ້ນໄປຢູ່ໄປນອນ ໂອ້ຍ ປັດຫວີຕີແຕກ ແລ້ວກະເອົາຂຶ້ນມາເທິງພີ້. ແມ່ຕູ້ຢຸດແຫຼະ ເຮັດກິນຫຍັງສົ້ມ? ໂອ້ໂຫ ສະເພາະຈັ່ງຫອມກຸ້ມໆ. ນີ້ແຫຼະພີ່ນ້ອງ ກໍຈະປະມານນີ້ແຫຼະ ວ່າຊິຖູເຮືອນຖູຊານ ຖູໜ້າບ້ານໜ້າເມືອງ ເອົາຕູ້ຊັກຜ້າອອກແລ້ວພີ່ນ້ອງ. ນີ້ປັກໄຟກໍມາຕໍ່ໃນຫວ່າງຕູ້ເຢັນນີ້ພີ່ນ້ອງ. ປາດໂຕຜ້າເຊັດມື ຊິແລ້ວລະບໍ່ຜົວ? ສະຫຼາດໄດ໋ຜົວຂ້ອຍ. ພຸ້ນ ອັນນີ້ມັນຂາດມັນສັ້ນ ແລ້ວກໍເອົາກະເບື້ອງມາຕໍ່ລົງອີກ. ບໍ່ຮູ້ວ່າ ໂອ້ຍ ບັດປັ້ນແຫ້ງນະ ມັນສະເໜືອນນະ ມັນຊິຕືດອອກເດີກ້ອນຫັ້ນນະເຈົ້ານະ. ຖຽງກັນກິນຫຍັງເນາະ? ເພາະລົດໄຖກໍບໍ່ໄດ້ຄ່ອຍໃຊ້ພີ່ນ້ອງ ຖ້າວ່າຢາກໃຊ້ກໍຂັບເອົາຫົວມັນໄປໃສ່ຖັງ ບໍ່ຍາກ ເຄຍພື້ນທີ່ ຄັນເອົາຖັງມາໄວ້ນີ້ມັນກໍກີດເດ້ ມັນບໍ່ໄດ້ພີ່ນ້ອງ. ເຮັດບ່ອນໄວ້ເຮືອນລົດ ເພາະວ່າໄດ້ແຕ່ຫົວກັບຕຽງ ແລະ ບ່ອນຢູ່. ໝູເອີຍ ເປີດນ້ຳໃຫ້ແດ່. ນີ້ເດ້ພີ່ນ້ອງ ບາດສຳເລັດເສັດສິ້ນ ຄ່ອຍປັບປ່ຽນໄປທີລະເລັກທີລະໜ້ອຍພີ່ນ້ອງ. ພຸ້ນ ມື້ວານນີ້ບ່າວຈ້ອຍຫັນຕີນເຫຼັກຕີນຫຍັງໄວ້ພຸ້ນ ຕຽມໄວ້ຢູ່ພຸ້ນ. ຄ່ອຍປັບປ່ຽນໄປທີລະເລັກທີລະໜ້ອຍ. ຄິວຕໍ່ໄປກໍພຸ້ນແຫຼະ ຍ້າຍອອກໄປຫາຫຍັງວະ ຫາຫ້ອງນ້ຳ ຄັນຊິມີ. ໄດ້ແຕ່ລຸ້ນ ໄດ້ແຕ່ພາວະນາພີ່ນ້ອງ ໄດ້ແຕ່ຄິດ ໄດ້ແຕ່ຝັນ ໄດ້ແຕ່ເຟີ ເພີ້ຝັນໄປວັນໆ. ນີ້ຍັງຖ້ວມຫົວຢູ່ເລີຍ ອີຫ້າງພີ່ນ້ອງ ອີຫ້າງຄູ່ໃຈ. ໂອ້ຍ ໄປໂຮງຮຽນ ອີຫ້າງນີ້ແຫຼະ ໄປໂຮງຮຽນລາງເທື່ອກໍຈົນບໍ່ຢາກລອດ. ເງິນບໍ່ນີ້ບໍ່? ໂອ້ຍ ຈະມາໄດ້ເງິນຫຼາຍແທ້. ດຽວ ໄປ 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 ໄປຈັບໄກ່ໄປ ຈັບໄກ່ຜູ້ໃຫຍ່ນະ. ບໍ່ ແນວໃດອີກ? ໄປຫຼໍ່ໃຫ້ມັນໄຫ້ອີກແລ້ວເຮີ້ຍ. ຈັບໄກ່ ແກງໄກ່ໄດ້ມື້ນີ້ ບໍ່ໄດ້ກິນບໍ່ໄດ້ຍອມ. ເປັນໃດພີ່ນ້ອງ ເໝາະສົມຢູ່ບໍ່ ເອົາລົງມານີ້ ກັບຢູ່ເທິງເປັນໃດ? ອັນນີ້ໄອເດຍຄວາມຄິດເຮົາເລີຍ ເໝາະສົມຢູ່ບໍ່? ຊິບໍ່ເໝາະສົມກໍຍາມຝົນຕົກເດີ. ບ່ອນ ບາດນີ້ອັນແກ້ເຄື່ອງມາກໍຖິ້ມປະຫຼອດປະຫຼອດລົງນີ້ ບາດນີ້ກໍບໍ່ໄດ້ເກະກະຢູ່ເທິງອີກ. ບັດຍາມລົມແລ້ວມັນຊິບໍ່ຢູ່ ຍາມລົມ ອັນນີ້ນີ້ຮັບລົມແທ້ໆໃດ໋ ບັດຍາມໜາວນະເນາະ. ປາດໂທ້ ຕຳປະຕູອັນນີ້ກໍຈົນໄດ້ອັດໄວ້. ລົດໃຫຍ່ແລ້ວ ລົດໃຫຍ່ ປະຕູຕຳ ຕຳຍາມລົມ. ລົດໃຫຍ່ພຸ້ນ ລົດໃຫຍ່ສົ່ງເຄື່ອງເຂົ້າຮ້ານໃຫຍ່ໆເຂົາພຸ້ນ. ຮ້ານໃຜເດ້ເນາະ? ຮ້ານຍາຍຂຽວບໍ່ ຫຼືຮ້ານລຸງຄົງ? ມີສອງຮ້ານຫັ້ນແຫຼະໃນບ້ານນາໂມງນະ ໃຫຍ່ແດ່ ຂໍສາມຊ່າແດ່. ໂອ້ຍ ຂໍສາມຊ່າ ເປັກໆກັນເດ້ ບີບແກນະ ຂໍສາມຊ່ານີ້. ອ້າວ ຕູ້ຢຸດແລ້ວບໍ່ນີ້? ຝາກເບິ່ງ ຝາກຊົມ ຝາກເປັນກຳລັງໃຈເດີພີ່ນ້ອງເດີ. ເປັນຈັ່ງໃດ ເໝາະສົມບໍ່ ປ່ອຍລົງ ເອົາອອກມານີ້ເດ້ພີ່ນ້ອງ. ສາຍນະມັນສັ້ນ ຂໍອະນຸຍາດໃຫ້ເຫັນເດີເນາະພີ່ນ້ອງ. ນີ້ເດ້ ທຳມະຊາດ ທຳມະຊາດໄປເລີຍພີ່ນ້ອງ. ຍ້າຍຕູ້ຊັກຜ້າ ປັບປ່ຽນ. ເອົ້າ ລືມມາຊັກອັນນີ້ແຫຼະ. ນີ້ ຄວາມຝັນກໍຄືຢາກໄດ້ຫ້ອງນ້ຳນີ້ແຫຼະພີ່ນ້ອງ ແຕ່ເປັນສວນຜົນລະປູກໄປກ່ອນ. ໄດ້ກິນແທ້ແນ່ນອນ ແຕ່ຕ້ອງຊ້າແດ່ພີ່ນ້ອງ. ໄປເລີຍພີ່ນ້ອງເດີ ຝາກເບິ່ງຝາກຊົມ ຝາກເປັນກຳລັງໃຈເດີຈ້າ. ອັນນີ້ກໍສວນໝາກພ້າວໄດ໋ນີ້ນະ ບໍ່ພໍຊິໄດ້ກິນ 3 ປີແລ້ວ. ໄປໂລດ. ໄປໂລດ ໄປໂລດ.